ດີທຸກຄົນ ມື້ນີ້ເຮົາໄປໂຮງຮຽນ. ອັນນີ້ກໍຄືຫົນທາງໄປໂຮງຮຽນເຮົາເນາະ ເປັນສະພາບນີ້ແຫຼະ ມີແຕ່ປ່າ ມີແຕ່ດົງເນາະ. ຫົນທາງກະດີເກີນເລີຍ ໂອ້ ມີແຕ່ຂຸມເນາະ. ເບິ່ງສະພາບ ລົດທ່ຽວມາທ່ຽວໄປ ມັນກະຊິຂີ້ຝຸ່ນຄວັນກຸ້ມໆເລີຍ. ແລ້ວກະຊິມີນ້ອງໆນັກຮຽນເນາະ ທ່ຽວໄປໂຮງຮຽນກະປະມານນີ້ແຫຼະ. ແລ້ວກະຊິມີຄົນຍ່າງໄປບໍ່ນາ ແມ່ໃຫຍ່ນີ້ລາວກະຍ່າງໄປນາແລ້ວເນາະ ໄປກົນງອກກົນມັນ ທາງປ່າທາງດົງເນາະ ບ່ອນລົງໄປ. ໄກເກີນ ອັນນີ້ຍັງຫາກະຕົ້ນທາງເນາະ ຕໍ່ໄປມັນຈະເປັນທາງຂຸມອີ່ຫຼີອີ່ຫຼໍ. ອັນນີ້ມັນບໍ່ໄດ້ເປັນ ບໍ່ມີຂຸມປານໃດ. ອັນນີ້ກະຊິເປັນປະມານເທົ່າໃດວະ 10 ປາຍຫຼັກເລີຍແຫຼະ. ເຮົາກໍຄ່ອຍຂັບໄປເນາະ ເພາະວ່າທາງມັນບໍ່ດີ. ທາງນີ້ເປັນສວນຢາງເຂົາເຈົ້າ. ໄປຕາມນີ້ແຫຼະເນາະ ທາງມັນຈະເປັນຄືນ ໂອ້ຍ ມືດຽວຊ້ຳສຽວ. ນີ້ມັນຈະມາເຕີກທາງຂຸມແລ້ວເນາະ ເຮົາກໍຈະຄ່ອຍ ຖ້າບໍ່ຄ່ອຍມັນກໍຊິຕົກຂຸມເລີຍນີ້ ໃຊ້ມືດຽວຊ້ຳນີ້ນະ. ທາງບໍ່ຢາກດີປານໃດເນາະ ເຮົາກໍເລືອກໄປທາງທີ່ມັນດີແດ່ໜ້ອຍໜຶ່ງ. ໂອ້ຍ ແນ່ ຂຸມແນ່ນອນ. ໄປ ຖ້າມາຄົນດຽວບໍ່ຢາກກ້າປານໃດເນາະ ເພາະວ່າທາງຄົນດຽວ. ມັນຈະເປັນທາງປ່າໄປແບບນີ້ເລີຍແຫຼະເນາະ ທຸກຍາກລຳບາກໃນການໄປກະດໍ. ຊິເລືອກໄປທາງໃດວະ? ທາງໃດກໍມີແຕ່ຂຸມທາງນັ້ນນີ້ ເຕັ້ນດອດເຕັ້ນດອງໄປເລີຍ. ຈະລັດມາທາງນີ້ເນາະ. ໂອ້ ຜ່ານປ່າຜ່ານດົງ. ບໍ່ຖະໜັດໃນການຈັບໂທລະສັບ. ຂັບລົດປະມານຊົ່ວໂມງປາຍຈັກຮອດ. ຖືວ່າເລັ່ງໄວໄດ໋ 40 ໄວທາງ. ວ້າຍ ຂຸມ ຂຸມເກີນ ບໍ່ແມ່ນບ່ອນຊິຫຼິ້ນ. ຍາວໄກເລີຍ. ໃຜກໍບໍ່ອີ່ຕົນຂ້ອຍໄດ້ບໍ່ ນ້ຳມັນລົດກໍຊິບໍ່ມີຊື້ໃສ່ ຊິມີໃສ່ຫົວໄປ. ມີແຕ່ປ່າແຕ່ໂຄກເນາະ ໄປລົງໄປຮອຍ ຫາຮອຍ ແຕ່ວ່າມີບໍ່? ທາງອັນນີ້ກໍດີແດ່ໜ້ອຍໜຶ່ງ. ຜ່ານປ່າຜ່ານດົງໄປແຕ່ລະມື້ ໂອ້ ຄົນຂອງລາວ ຊິປະມານນີ້ແຫຼະເນາະ. ເບິ່ງຫົນທາງ ຊິບໍ່ໄດ້ເວົ້າຫຼາຍເນາະ ເບິ່ງຕາມສະພາບຕົວຈິງເລີຍ. ແຕ່ປ່າແຕ່ດົງແບບນີ້ແຫຼະ. ໂອ້ ຂຶ້ນເປັນຂຶ້ນເລີຍ ຂັບລົດຄົນດຽວຊ້ຳ. ເຮົາກໍຖ່າຍຍ້ອນເອົາເນາະ ເດີ ລົດໃຫຍ່ມາເດີ ມັນເຮັດພຸ້ນ ຊັດບໍ່ຮູ້ແບບນີ້ເລີຍ. ໂອ້ ຫົນທາງ ຄົນມັນກໍມາເຕັມເຮົາແລ້ວບາດນີ້ ລົດໃຫຍ່ມາຄັນດຽວເລີຍ. ນີ້ ອັນນີ້ກໍເປັນສວນໝາກພ້າວເຂົາເຈົ້ານັ້ນ ເຈົ້າໝາກພ້າວ ໝາກພ້າວຫອມບໍ່ ງາມເດີ. ໄປຕໍ່ ຍັງບໍ່ໄດ້ເຄິ່ງເນາະ ແຕ່ວ່າເຮົາກໍບໍ່ໄດ້ຖ່າຍເອົາເບິດເລີຍ ຍ້ອນວ່າຕັດຕອນເອົາ ເພາະວ່າເຮົາເມື່ອຍເນາະ ຈາກກ້ອງກໍຜ່ານມາຫຼາຍນາທີແລ້ວ ກໍຍັງບໍ່ຮອດບ້ານຄົນເນາະ ປ່າດົງອັນເດີ. ເຕັ້ນແນ່ນອນ ຕຳ ໂອ້ ຄືດິນຊາຍ. ຂຶ້ນສະໜຸກເລີຍ. ຍັງບໍ່ຮອດໃສເນາະ. ຝາກກົດໄລກົດຕິດຕາມຊ່ອງຂ້ອຍແດ່ເດີ ເພາະວ່າຫາກໍເລີ່ມຕັ້ງ ລອງຫຼິ້ນຊື່ໆເນາະ ເພາະວ່າບໍ່ເຄີຍຫຼິ້ນ ລອງຫຼິ້ນຊື່ໆ ຊິເປັນແນວໃດເນາະ. ຝາກກົດໄລກົດຕິດຕາມໃຫ້ເດີທຸກຄົນ. ໂຈະຄລິບໄວ້ສ່ຳນີ້ກ່ອນເນາະ ເພາະວ່າທາງຍາກ ກໍເລີຍຈັດຍາກ. ຢ່າລືມເດີ ກົດໄລກົດຕິດຕາມ. ກໍຍັງຢູ່ໃນປ່າໃນດົງຄືເກົ່າເນາະ ຍັງບໍ່ໄດ້ຮອດ.